ອູ້ ບາດດຽວພີ່ນ້ອງ ມຸດກະໄດ້ຫອຍ ບໍ່ມຸດກະໄດ້ຫອຍ. ນີ້ພີ່ນ້ອງ ບາດດຽວ ອ້າວ ເບິ່ງທ້າຍ ຕົວນີ້ທ້າຍອອກ ສະບາຍດີພີ່ນ້ອງ ມື້ນີ້ພົບກັບບ່າວຄຳຄືເກົ່າ ບ່າວຄຳກະໄດ້ລົງມາເຊເນາະ ບ່າວຄຳຊິພາມາງົມຫອຍ ມາກະບໍ່ໄດ້ມາຄົນດຽວດອກ ມາກັບເອື້ອຍເພິ່ນ ແມ່ສີວິໄລເພິ່ນ ບ່າວຄຳພອງ ບ່າວຄຳໄພເພິ່ນກະມາເດ້ ໄປຕາມຊົມໄປນຳກັນ ກ່ອນຈະໄປກະ ນ້ອງ FC ລືມເຂົ້າໄປກົດໄລ ກົດແຊ ກົດຕິດຕາມບ່າວຄຳແດ່ເດີ ໄດ້ມີກຳລັງໃຈຄລິບຕໍ່ໄປ ເອື້ອຍເພິ່ນເລີຍພີ່ນ້ອງເອີຍ. ສະບາຍດີປ້າລຸງ. ສະບາຍດີພີ່ນ້ອງ ໄປລົງນ້ຳເຊນຳກັນພີ່ນ້ອງ ອາກາດມັນຮ້ອນ ໂອ້ຍ. ຕອນນີ້ກະລົງມາຮອດນ້ຳເຊເດ້ພີ່ນ້ອງເອີຍ ຜູ້ເຂົາເຈົ້າຕຶກສະດຸ້ງ ໄປງົມຫອຍ ໂອ້ຍ ຮ້ອນ ລົງມານ້ຳເຢັນຢູ່ນະ ໂອ້ຍ. ເຢັນເນາະ. ງົມຫອຍກ່ອນ. ງົມຄຳໄພ ຈັດໄປ ຫາຜູ້ໃດມາຄ້າຂາຍຢູ່ນີ້ເນາະ ຂາເລີຍພີ່ນ້ອງ. ຂາ. ເຂົາຈະເອົາໄມ້ເຮັດຂາເອົາພີ່ນ້ອງ ໂອ້ຍ ບໍ່ແມ່ນຂາຜູ້ໃດ. ຂາຕຶກປາ. ໂອ້ຍ ຢູ່ລົງກະເຢັນ ໂອ້ຍ ຫອຍ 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 ໝາກບົກ ເອົາເລີຍ. ໂອ້ຍ ໝາກບົກ. ຫອຍຊາຍ ນ້ອງຊາຍເອີຍ. ບໍ່ຈັກຄືກັນ ໂອ້ຍ ໜັກເສຍເດ້. ຫອຍຊາຍກະເອົາ ພີ່ຊາຍເອີຍ ມ່ວນບໍ່ ມ່ວນບໍ່ ມ່ວນບໍ່? ເອີ້ນປ້າເອີ້ນລູກມາງົມຫອຍຕຸ. ມາເດີປ້າລຸງ ມາງົມຫອຍ. ງົມຫອຍເສຍ. ງົມຫອຍເສຍເນຍ. ອາກາດມັນຮ້ອນນະ. ຫອຍ ຫອຍຊາຍ ໄດ້ບໍ່? ໄດ້ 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 ໂອ້ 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 ກາມິນພຸ້ນ. ໃສ? ໂອ້ຍ. ແມ່ນບໍ່? ໂອ້ຍ ມຸດນ້ຳກ່ອນ ເຢັນ ຮ້ອນດີ. ຈະໄດ້ຈັກໜ່ວຍດາ? ມຸດນ້ຳກ່ອນ. ບໍ່ໄດ້ໜ່ວຍໜຶ່ງພຸ້ນນະ. ໂອ້ຍ ເຊບັນບຽງໜ້ອຍແທ້ເນາະ. ງົມຫອຍມັນບໍ່ໄດ້. ເບິ່ງເດີ ເບິ່ງເດີ ເອົາໄປ ເອົາ. ນີ້ພີ່ນ້ອງ ໄດ້ກະຂອງເດີພີ່ນ້ອງ ໃສ່ນີ້ເດີ ເຕັມຂອງ ຄືຊິຫຼາຍຢູ່ດອກ. ເດີ ເດີ ອາຫານໃຈເຖິງຂອງເດີ. ມີແຕ່ຫອຍຊາຍທັງເບິດ ຫອຍກະປີ້ກະມີ ມີວິຕາມິນ ກິນແລ້ວກະມີວິຕາມິນ. ແບບໃດເດີ ປີງຈັບເດີ. ວ້າວ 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 ເວົ້າເລື່ອງປີງນີ້ມັນບໍ່ວ່າຈັ່ງຊັ້ນ ໂກງໂກະເອົາກ່ອນ. ມີແຕ່ຫອຍບັກບົກຢູ່ນີ້ເນາະ. ພີ່ຊາຍເອີຍ. ຕ້ອຍກົ້ນແກງໂຈບ ໂອ້ ແຊບເລີຍ. ຫຼາຍຄົນຄືຂ້ອຍນີ້ ອີ່ຫຍັງມັນກະແຊບໄປເບິດ ແຊບ ແຊບຄັກແຊບແນ່ພຸ້ນລະ. ດຽວເລາະລົງໄປລຸ່ມພຸ້ນ ນີ້ມັນບໍ່ຫຼາຍນະ ລົງໄປລຸ່ມພຸ້ນຫຼາຍ ໄປ. ນີ້ພີ່ນ້ອງ ຕອນນີ້ກະລົງມາຮອດລຸ່ມແລ້ວ ໂອ້ ກະຈະຕຶກສະດຸ້ງຢູ່ເທິງ ກະຍ້າຍລົງມາລຸ່ມເດີພີ່ນ້ອງ ມັນບໍ່ໄດ້ ເຂົາເຈົ້າກະຍ້າຍມາລົງພີ້ ນ້ຳຫຼາຍ ໄປ. ໂອ້ ບໍ່ນີ້ຫອຍຕະກີ້ນະ ຫອຍຕະກີ້ ໂອ້ຍ ຊິໝົດຫຼາຍ. ຫອຍເດັບໝາ. ຊິເດັບມ້າເດັບຊ້າງກະເອົາແມ່ມັນໄປເລີຍ. ນີ້ປາພັນ ຮະ? ຫອຍເດັບໝາພີ່ນ້ອງ. ໄດ້ ໄປເຮັດຈັ່ງ ເຂົາວ່າເອີ້ນຫອຍໝາກບົກເດ້ພີ່ນ້ອງ ຄົນທາງລາວ ທາງຜູ້ໄທເຂົາເອີ້ນຫອຍອີ່ຫຍັງ ຫອຍເດັບມ້າ ແຕ່ວ່າຫອຍຄືເວົ້າແຫຼະພີ່ນ້ອງ ຫອຍເດັບຊ້າງມັນບໍ່ມີເດ້. ໂອ້ຍ ຢູ່ເມືອງໂຂງເຊໂດນເອີ້ນຫອຍຊາຍ. ຮະ? ຫອຍຊາຍ. ຫອຍຊາຍ ຫອຍໝາກບົກ. ບ້າ. ຜັດໃສ່ບັກບົວລະພາຄືຊິແຊບ ອະລ່ອຍດີດີ. ແມ່ພີ່ນ້ອງ ໄປຫຼາຍມັນ ມາເດີ ມາງົມຫອຍນຳຂ້ອຍພີ່ນ້ອງ ອາກາດມັນກະຮ້ອນ ຮ້ອນ. ປີ້ງຈັບລົງມາໄດ້ ມາເບິ່ງແນ່ຈັບ. ຊູເວົ້າ ຊູເວົ້າ ຊູຊີ້ໃສ່ຕາກະໂລ ແຊັກສວຍ ປາຄໍຍັງ ປາຄໍຍັງຈັ່ງໄດ້ຕີນແມ່. ໂອ້ຍ. ພີ່ນ້ອງ ບໍ່ໄດ້ອີກດອກ ສອງໜ່ວຍ ບາດດຽວ. ພີ່ ນ້ອງ ຕົວນ້ອຍໜ້ອຍ ພໍດີ ໂອ້ຍ ໝົດນ້ຳກ່ອນ ໝົດນ້ຳເລີຍ ຫອຍ ໂອ້ຍ ໝົດກະໄດ້ຫອຍ ບໍ່ໝົດກະໄດ້ຫອຍ. ບອກພວກເພິ່ນມ່ວນດິນນ້ຳເດີ ມ່ວນແລ້ວ ມັນຮ້ອນນະ ໃຜກໍຢາກອາບນ້ຳ. ໂອ້ ນີ້ ອາບນ້ຳ ອາບນ້ຳ. ໂອເຄ ໂອເຄ ອາບລົມ ອາບລົມ ອ່ະ ນີ້ແນ່ພີ່ນ້ອງ ຫອຍບັກໃຫຍ່ມັນເດີພີ່ນ້ອງ ໃຫຍ່ ໃຫຍ່ຫຼາຍ ແຖວນີ້ຊິມີແຕ່ໜ່ວຍໃຫຍ່ໆ ໜ່ວຍໃຫຍ່ໆ ກໍມີແລ້ວກອງຄຳນີ້ ຢູ່ບ້ານມືດ ແຕ່ວ່າມັນເປັນເຊກວ້າງນະ. ນີ້ວ່າບໍ່ຢາກມີເນາະ ບໍ່ເວົ້າແລ້ວ ຢູ່ບ້ານແມ່ບັກໄດມັນເຊຫ້ອມ. ໂອ້ ໂອ້ ບາດດຽວໂລດ ບາດດຽວ ໝົດດີໝົດມາເດີ. ນີ້ ຫອຍໃນປ່າ ຫຼາຍຢູ່ໃນແຖວລຸ່ມນີ້ ພໍໄດ້ ງຸ້ມຢູ່ນ້ຳເລິກລະບາດນີ້. ນີ້ ພີ່ນ້ອງ ບາດດຽວ ປາໂທ້ ພີ່ນ້ອງ ລົງມາໄກເຕີບເລີຍ ງຸ້ມລົງມາ ຫອຍກໍໄດ້ຫຼາຍເຕີບ ແຕ່ວ່າພັນພໍງຸ້ມເອົາອີກກ່ອນ. ຫຼາຍເຕີບເລີຍ. ອຸ້ຍ ລົງມາກໍໄດ້ໂລດພີ່ນ້ອງເອີຍ. ໄດ້ຫັ້ນແຫຼະ ອີກຢ່າງຫອຍ. ແລ້ວແຕ່ຄົນໝານໃດ ໝານຂ້ອຍນີ້ກໍຈັ່ງວ່າ ນີ້ ມີແຕ່ຫອຍໜ່ວຍໃຫຍ່ໄວ້ນີ້ ໝານຄືໄອ້ເດ້ເນາະ. ໂອ້ ນີ້ ໂອ້ ພັດເອົາ ໃສ່ຢູ່ຫຼັງເລີຍ ຫຼັງເລີຍ ໃສ່ຢູ່. ດຳຫົວລົງ ແກ້ງອ້າຍພີ່ນ້ອງ ບອກອ້າຍດຳຫົວລົງ. ລຸກຂຶ້ນເລີຍ. ໄດ້ບໍ່? ໃຊ່ບໍ່? ຕີຫົວ. ງົມລູກ ງົມ ງົມ ຈັກໜ້ອຍຢ້ານໄອ້ໄຟເພິ່ນໃຫ້. ໄຟເພິ່ນໃຫ້ ງົມຄົນດຽວ ແມ່ຊີໄດ້ເພິ່ນກໍງົມປານະ ເພິ່ນກໍກັບໝູ່ເພິ່ນສາມຄົນ. ເພິ່ນກໍສອງສາມບາດຂຶ້ນ ຫອຍກໍຫຼາຍເຕີບນະ. ຕົວໜ້ອຍໃຫຍ່ ປາໂຕ ໂອ້ ເຫຼືອງເອົາແບບນີ້ເນາະ. ໂອ້ຍ ຮ້ອນຂະໜາດເນາະ. ຫອຍເດັບໝາປີນີ້ຫຼາຍເດີ ຝົນນີ້ຊິແຫ້ງ. ຄັນຫອຍເດັບໝາຫຼາຍເດ້ ຝົນປີນີ້ຂະໜາດ. ຢູ່ບ້ານເຂົາບໍ່ຢາກມີເລີຍ ລັບເບິດເລີຍ ເຂົາວ່າ ລັບເບິດແລ້ວ. ເຂົາງົມໄປຂາຍ. ເຂົາກໍບໍ່ຊື້ບໍ່ ແມ່ຊິໄວ້ຊິງົມໄປຂາຍ. ວ່າມັນເປັນຢູ່ໃນເມືອງນະ. ເພາະວ່າຂອງເຮົາຄຳພອງເນາະ ຄຳພອງເນາະ ງົມຫອຍໄປຂາຍເນາະຫຼານເນາະ. ອິວ ພີ່ນ້ອງເອີຍ ແຕ່ຫອຍກັບອີ ມີແຕ່ຫອຍເດັບມາ ຫອຍ ພໍໄດ້ຜັດແລ້ວ. ກະກ້ອຍກະແຊບເລີຍເຮີ້ຍ. ພັດເອົາ ພັດຕົວເປືອກ. ຫຼາຍຂະໜາດເນາະ. ເນາະ. ຄາວດຽວ ຢູ່ເມືອງຄົງເຊໂດນຫັ້ນ ມັນຈະຫຼັບເດ້ ແບບວ່າມັນຕາຍເບິດຫັ້ນນະ. ມັນຂຶ້ນມາຈຸກໄປຢູ່ດິນຊາຍ ກະເນົ່າຫັ້ນ. ຫຼືວ່າມັນທັນໄດ້ໃຫຍ່ເນາະ. ທັນໄດ້ໃຫຍ່. ງຸ້ມອີກກ່ອນພີ່ນ້ອງເອີຍ. ອາກາດກະຮ້ອນນະເອີຍ ຕາເວັນກະຕ່ຳລົງ ຕ່ຳລົງ. ງຸ້ມອີກສອງສາມບາດກະຈະໄດ້ເມືອແລ້ວບັດນີ້. ພໍໄດ້ອີກດອກ ງຸ້ມຫອຍນີ້. ກິນໂດຍ ມັນຍັງນະ. ຫຽບນ້ຳໃໝ່ກະສະນີ້. ໄດ້ເມືອແລ້ວພີ່ນ້ອງເອີຍ ບັດນີ້ ຫອຍກະໄດ້ເຕີບແລ້ວ ພໍໄດ້ຜັດແລ້ວເນາະ. ໄປ ເມືອພໍ້ກັນຢູ່ເຮືອນພຸ້ນແຫຼະ ເອື້ອຍ ພົບກັບພີ່ນ້ອງເອີຍ. ໄດ້ເຄິ່ງຂອງພີ່ນ້ອງເອີຍ ໄປ ພໍກິນແລ້ວບັດນີ້ ແມ່ຊິໄດ້ກະຫຼາຍຄົນ ໄດ້ເຄິ່ງຂອງບັກໃຫຍ່ມັນ. ໄປ ເມືອ ນີ້ພວກໄດ້ມາຮອດເຮືອນແລ້ວພີ່ນ້ອງເອີຍ. ດຽວລ້າງຫອຍກ່ອນ ດຽວລ້າງຫອຍໃສ່ ເບິ່ງທ້າຍກິນທ້າຍອອກ ແຊບເອົາເລີຍ ທ້າຍກິນໃສ່ ຕ້ອງໄຟກ່ອນພີ່ນ້ອງເອີຍ ແຊ່ຫອຍປາຢູ່. ຍຸງອອກຫຼາຍເດ້ມື້ ຝົນຊິຕົກກະບໍ່ຈັກ. ເກັບຜັກບົວລະພາກ່ອນເດີ ຜັດຫອຍ. ຫອຍກຳລັງໄດ້ຮຽບຮ້ອຍແລ້ວ ຜັດເລີຍ ແລ້ວບັດເລືອກອອກເດີ ຫອຍນັ້ນກະ ຄ້າງໆ ເປັນຜູ້ຊ່ວຍ ເສຍໝົດເລີຍ. ເອີ ເຢີມ ກະນ້ຳມັນເດືອດໆ ຈັກໜ້ອຍ ແລ້ວກະເອົາພິກລົງ. ເປັນຜູ້ຊ່ວຍວ່າກອງຄຳມື້ນີ້ ຈະເປັນຜູ້ຊາຍນີ້ ເປັນຜູ້ເບິ່ງບໍ່ນີ້ ເບິ່ງບັນເຍີມາກະເຫັນເດີ. ເອົາພິກເຊີແລ້ວບັດນີ້ ນ້ຳບ່າວລູກ ນ້ຳມັນທັນຮ້ອນໄປເລີຍ ກະຢ່າມັນ ຖ້າຈັກໜ້ອຍ ນ້ຳມັນ ນ້ຳມັນທອດເຂົ້າ ຢ່າອອກ ຢ່າມາ ຢ່າມາ ຢ່າອັນນັ້ນ ຢ່າເຮັດມັນ. ນ້ຳມັນເດືອດແລ້ວ ເອົາຫອຍເຊີບັດນີ້. ໂອ້ຍ ໂອ້ຍ ເພິ່ນກະເປີດໜ້າແລ້ວກະເອົານ້ຳຈອດເຊີ. ກິນເອົາ ກິນ ນ້ຳລາຍ ພໍ ໃສ່ເກືອ ນ້ຳປາ ໃສ່ຈັກ ໃສ່ອັນນີ້ຈັກປະມານສອງໂມງນ້ອຍ ອັນນີ້ຊິໃສ່ຫຼາຍ ໃສ່ປະມານຈັກໂມງນ້ອຍໜຶ່ງ ອີກ ໃສ່ຫຼາຍນີ້ ຫອມ ໂມງໃຫຍ່ເລີຍ ຊິເລີຍ ອີກ ຄົນໆ ມັນ ວາງໄວ້ກ່ອນ ອ້າວ ໂກບອັນນີ້ ໄຂ່ໝໍ້ ໂອ້ ເອົາໄປເລີຍ ໃສ່ຜັກບົວລະພາລົງໄປ ຕັກມັນ ເຕັມໝໍ້ເລີຍ. ນີ້ພີ່ນ້ອງ ເຂົ້າແລງ ຜັດຫອຍ ຜັດປາ ມາ ມາ. ຈ້ຳໄໝ? ເຜັດອະ. ໂອ້ ໃຫ້ເຂົາເລີຍ. ແຊບຢູ່. ຕີຊວນເຮັດຫວານກິນເນາະ ມັນກໍ ຫວານຢູ່ ຫວານແຕ່ກິນເດ້. ປັ່ນຢູ່ ປັ່ນເດີ. ເປັນນ້ຳປັ່ນຂອງກິນ. ຕອນນີ້ໝໍຄຳກິນເຂົ້າກິນນ້ຳແລ້ວຮຽບຮ້ອຍແລ້ວ ກໍຈະໄດ້ປິດຄລິບລົງສ່ຳນີ້ເນາະ. ກ່ອນຈະປິດຄລິບກໍພີ່ນ້ອງ FC ລືມໄປກົດໄລ ກົດແຊ ກົດຕິດຕາມໝໍຄຳແດ່ເດີ ເພື່ອມີກຳລັງໃຈເຮັດຄລິບຕໍ່ໄປ. ຄລິບໜ້າພົບກັນໃໝ່.